ສະບາຍດີ FC ມື້ນີ້ກໍເປັນມື້ທີຫ້າແລ້ວເນາະ ທີ່ພໍ່ຕູ້ພໍຈາກໄປ ເຮົາກໍໄດ້ປະຕິບັດ ເພິ່ນຍັງເປັນຄົນ ເຮົາກໍປະຕິບັດກັບເພິ່ນແບບນີ້ ເຖິງແມ້ວ່າເພິ່ນຊິໄປແລ້ວຈາກເຮົາ ເຮົາກໍປະຕິບັດກັບເພິ່ນແບບນີ້ຫັ້ນນະ. ຕອນເພິ່ນຍັງເປັນຄົນ ເຮົາແຮ່ງໄດ້ອາບນ້ຳອາບໃນ ນຸ່ງເຄື່ອງນຸ່ງຫຍັງໃຫ້ເພິ່ນ ປະຕິບັດໃຫ້ເພິ່ນ. ບັດນີ້ເພິ່ນໄປແລ້ວ ເຮົາບໍ່ປະຕິບັດເພິ່ນແບບນັ້ນ ເຮົາກໍມາປະຕິບັດກັບເພິ່ນແບບເລື່ອງອາຫານການກິນ ຢູ່ກິນນີ້ເດ້. ເຮົາກໍມື້ນີ້ມື້ທີຫ້າ ເຮົາກໍໄປຊື້ອັນນະ ເພິ່ນຢາກກິນປີ້ງແບ້ນີ້ ເຮົາກໍໄປຊື້ປີ້ງແບ້ມາໃຫ້ເພິ່ນ ແລ້ວກໍແຈ່ວເພ້ຍ ແລ້ວກໍທອດຕີນໄກ່ ເພິ່ນມັກຕີນໄກ່ ແລ້ວກໍຂາໄກ່ເດ້ ແຈ່ວເພ້ຍ ໄມ້ທູ່ ເຂົ້າໜຽວ ໝາກກ້ຽງ ອ້າຍເຄນຄຳຊື້ມາໃຫ້ ແລ້ວກໍມາໃສ່ໃຕ້ທູບໃຫ້ເພິ່ນ ແບ່ງໄປວັດແດ່ ໃຕ້ທູບໃຫ້ພໍ່ແດ່. ເອົາເດີພໍ່ເອີຍ ໃຫ້ເຈົ້າໄດ້ກິນໄດ໋ ໃຫ້ເຈົ້າຍັງເປັນຄົນ ເຈົ້າກໍກິນຫຼາຍ ກິນອີ່ມ ກິນແຊບ ເຈົ້າໄປກໍໃຫ້ເຈົ້າກິນຄືເກົ່າ. ເຈົ້າ ຂ້ອຍກໍປະຕິບັດນຳເຈົ້າແບບໃດ ຂ້ອຍກໍເຮັດແບບນັ້ນ ບໍ່ໃຫ້ຕົກຂາດບົກຜ່ອງເດີພໍ່ເອີຍ. ໃຫ້ເຈົ້າໄປເກີດບ່ອນດີເທິງສຸກເດີ ເກີດມາຊາດໜ້າຈັກເທື່ອ ອາຍຸມາຈັກ 90 ປີນີ້ພໍ່ເອີຍ. ເດີ ພໍ່ແມ່ອ້າຍເອື້ອຍນ້ອງເອີຍ ເງິນພໍ່ແມ່ອ້າຍເອື້ອຍນ້ອງທີ່ມາກິນທານນຳພໍ່ຕູ້ພໍເນາະ ມາກິນທານນຳພໍ່ຕູ້ພໍ ເຮົາກໍໄດ້ໄປຊື້ສ່ວນໜຶ່ງທີ່ເງິນນຳອ້າຍເອື້ອຍນ້ອງມາກິນທານນຳຫັ້ນ ເຮົາກໍໄດ້ເທົ່າໃດ ເຮົາກໍໄປຊື້ໄວ້ເທື່ອເລັກເທື່ອໜ້ອຍເນາະ. ໜຶ່ງ ເຮົາຊື້ເຂົ້າເປົາໜຶ່ງ 50 ໂລ ເຂົ້າເປົາໜຶ່ງ 50 ໂລນີ້ 800,000 ປາຍ ແລະຕູ້ເຢັນ 3,900,000 ແລະແຖມໝໍ້ຫຸງເຂົ້າພ້ອມ ແລ້ວກໍພັດລົມໜ່ວຍໜຶ່ງຫັ້ນ 1,200,000 ເພິ່ນເອີ້ນເຮົາຕໍ່ລ້ານກັບ 50 ພັນ ແລ້ວກໍຊື້ຜ້າຫົ່ມກັບໝອນ 380,000 ແລ້ວກໍຕົ້ນເງິນສາມຕົ້ນ ຕົ້ນໃບ 2000 ໃບ 5000 ໃບ 1000 ຕົ້ນໃຫຍ່ໆງາມໆສາມຕົ້ນ ພະອາຈານ ພະອາຈານວັດປ່າຍາງ ເພິ່ນໂມ ເພິ່ນເຮັດບຸນນຳພໍ່ຕູ້ພໍ ເພິ່ນວ່າຝາກເຮັດບຸນນຳພໍ່ຕູ້ພໍແດ່ເດີ ສາມຕົ້ນນີ້ແຫຼະ ຕົ້ນອັນສາມຕົ້ນນີ້ແຫຼະ ຂ້ອຍໄປໂມເອົານຳເພິ່ນ ສາມຕົ້ນນີ້ ເຮົາໂມນຳເພິ່ນນະ 500,000 ແລ້ວເຮົາກໍຊິໄດ້ອັນກຳລັງກະກຽມທ້ອນໂຮມໄວ້ ພໍ່ແມ່ອ້າຍເອື້ອຍນ້ອງ FC ເພິ່ນມາກິນທານນຳ ມາໂມນຳ ເຮົາກໍໄດ້ເອົາໄປຊື້ ຊື້ທ້ອນຊື້ໂຮມໄວ້ເທື່ອເລັກເທື່ອໜ້ອຍ ເພາະວ່າເຮົາບໍ່ມີເງິນກ້ອນ ເຮົາກໍສາທຸບຸນຄູນ ຜົວເປັນອັນນີ້ ບໍ່ມີເງິນນອນເຮືອນ ກໍພໍ່ແມ່ອ້າຍເອື້ອຍນ້ອງ FC ແລ້ວກໍເອື້ອຍອ້າຍຢູທູບເບິດທຸກຜູ້ທຸກຄົນ ເພິ່ນຊ່ອຍເນາະ ເພິ່ນຊ່ອຍຜູ້ລະລ້ານ 2 ລ້ານ 3 ລ້ານ 500,000 ເຮົາກໍເກັບກະທ້ອນກະໂຮມໄປຊື້ກອງບຸນໃຫ້ຜົວ ແລະຍັງອີກ ເຮົາຍັງຊິໄປຊື້ອີກ ຍັງ ເຮົາຍັງຊິໄປຊື້ອັນຕຽງພັບອັນໜຶ່ງ ແລ້ວກໍບາດອັນໜຶ່ງ ແລ້ວກໍຜ້າໄຕຊຸດໜຶ່ງ ແລ້ວກໍຄັນຈ້ອງ ແລ້ວກໍເກີບໃສ່ໃນຫັ້ນ ຄັນຈ້ອງ ເກີບ ແລ້ວກໍອັນ ຍັງປາສາດເຜິ້ງຍັງບໍ່ໄດ້ເນາະ ແລ້ວເຮົາກໍຊິທ້ອນຊິໂຮມເງິນ ພໍ່ແມ່ອ້າຍເອື້ອຍນ້ອງມາກິນມາທານນຳ ເຮົາກໍຊິເອົາເງິນຈຳນວນພໍ່ແມ່ອ້າຍເອື້ອຍນ້ອງຫັ້ນແຫຼະ ມາກິນມາທານນຳ ເຮັດນຳເພິ່ນ ເພາະວ່າຄືຮູ້ຫັ້ນແຫຼະ ເຮົາກໍຜົວເປັນອັນນີ້ ກໍເພິ່ນເວົ້າແຕ່ຍັງເປັນຄົນ ເພິ່ນວ່າ ເອີ ມື້ວັນທິດເດີແຕ່ເອີຍ ພໍ່ຊິໄປສົ່ງເງິນໃຫ້ເຈົ້າ ໜຶ່ງມາໃຫ້ເຈົ້າໄປປົວຫົວເຂົ່າ ເພິ່ນວ່າ ກໍບໍ່ຮູ້ວ່າເພິ່ນຊິມາສົ່ງແບບນີ້ເນາະ ໃນເມື່ອເປັນໄປແລ້ວ ແລ້ວເຮົາກໍເຮັດນຳຜົວ ຜົວບໍ່ໄດ້ມາເສຍນຳເຮົາ ເຮົາກໍຈະເຮັດນຳຜົວໃຫ້ມັນສຸດໃຈ ຄັນເຮົາເຮັດນຳຜົວໄດ້ສຸດໃຈ ຕອນຍັງເປັນຄົນ ເຮົາກໍໄດ້ເຮັດນຳລາວບໍ່ສຸດໃຈ ບໍ່ສຸດໃຈໂຕໃດ ບໍ່ສຸດໃຈ ແລະເພິ່ນເມືອເຈັບເມືອໂຊ ເຮົາພັດບໍ່ໄດ້ຄົວ ບໍ່ໄດ້ເບິ່ງໄດ້ແຍງເພິ່ນ ບັດເພິ່ນເສຍແລ້ວ ເຮົາກໍຊິເຮັດໃຫ້ເພິ່ນຈົນສຸດໝົດສຸດໃຈເຮົານີ້ ເຮົາກໍມື້ອື່ນເຮົາກໍຊິໄປຊື້ອີກ ພໍ່ແມ່ອ້າຍເອື້ອຍນ້ອງມາກິນມາທານນຳເຮົາກໍສາທຸບຸນຄຸນຫຼາຍໆເດີ ພໍ່ແມ່ອ້າຍເອື້ອຍນ້ອງເອີຍ ບຸນຄ້ຳນຳສູ່ຊຸມເຈົ້າເບິດທຸກຜູ້ທຸກຄົນເດີ ທີ່ມາໂມມາທານມາກິນນຳ ຊຸມເຈົ້າທານມາໃຫ້ເຮົາ 2 ລ້ານ 3 ລ້ານ ກໍໄຫຼໄປຫາຊຸມເຈົ້າ 2 ຕື້ 3 ຕື້ ຂໍໃຫ້ຊຸມເຈົ້າກຸສົນຜົນບຸນທີ່ຊຸມເຈົ້າເຮັດໃຫ້ພໍ່ຕູ້ພໍ ຂໍຈົ່ງກັບໄປຫາຊຸມເຈົ້າ ໃຫ້ຊຸມເຈົ້າອາຍຸໝັ້ນຂວັນຍືນ ໃຫ້ເງິນຄຳໄຫຼນອງທອງໄຫຼມາຫາເອື້ອຍຫາອ້າຍເບິດທຸກຜູ້ທຸກຄົນເດີ ທັງ FC ທັງຈາກຫຼາຍໆປະເທດ ແລ້ວກໍທັງອັນພໍ່ແມ່ອ້າຍເອື້ອຍນ້ອງເຮັດຢູທູບ ຊ່ອຍເຫຼືອເຮົາແດ່ ເຂົ້າ ອັນເຮົາກໍຊິໄປຖວາຍເຂົ້າວັດ ເພາະວ່າຢູ່ວັດປ່າຍາງຫັ້ນຈົວນ້ອຍຫຼາຍ 40 ກວ່າອົງ ແລ້ວກໍອອກຕົນຍາດໂຍມກໍບໍ່ເຖິງບໍ່ທົ່ວເນາະ ແລ້ວເຮົາກໍຊິໄດ້ໄປຖວາຍເຂົ້າເພິ່ນແດ່ ຖວາຍຕູ້ເຢັນ ທຸກສິ່ງທຸກຢ່າງໃນນີ້ນີ້ ເຮົາຊິໄດ້ຖວາຍເຂົ້າວັດຈົນເບິດ ເພື່ອອຸທິດເຖິງດວງວິນຍານພໍ່ຕູ້ພໍ ໃຫ້ພໍ່ຕູ້ພໍໄປເກີດບ່ອນດີເທິງສຸກ ຖ້າເທິງສຸກຂໍສຸກຍິ່ງໄປເດີພໍ່ເດີ ນີ້ ພໍ່ແມ່ອ້າຍເອື້ອຍນ້ອງເບິດທຸກຜູ້ທຸກຄົນ ບໍ່ໄດ້ຖິ້ມໄດ້ປະ ບໍ່ໄດ້ລືມເຈົ້າໃດ ຂະໜາດເພິ່ນບໍ່ເຄີຍເຫັນເຮົາ ເພິ່ນກໍຍັງ ບໍ່ແມ່ນພີ່ບໍ່ແມ່ນນ້ອງ ເພິ່ນກໍຍັງຊຸດຊ່ວຍຈົນໄດ້ກອງບຸນໃຫ້ເຈົ້າເປັນກອງ ພໍ່ເອີຍ ໃຫ້ເຈົ້າສົ່ງບຸນສົ່ງຄຸນໃຫ້ຊຸມເພິ່ນເດີ ຂ້ອຍຜູ້ຢູ່ຂ້ອຍກໍຊິພະຍາຍາມສູ້ ສູ້ຕໍ່ໄປ ສູ້ຈົນກວ່າລົມຫາຍໃຈຈະບໍ່ມີພຸ້ນແຫຼະ ຂ້ອຍກໍຊິພະຍາຍາມສູ້ ກໍຊິຍັງທຳໃຈບໍ່ໄດ້ ຈັກຊິຈັກປີນີ້ແຫຼະເນາະ ກໍຍັງ ບາງມື້ກໍຍັງກິນນ້ຳຕາຕາງເຂົ້າຢູ່ ມື້ກໍນ້ຳຕາອາບໜ້າຢູ່ ເຮັດແນວໃດ ເຮົາກໍຊິເຮັດ ເພາະວ່າຢາກເຮັດໃຫ້ຜົວຈົນສຸດ ຈົນເຮັດຈົນສຸດທຸກສິ່ງທຸກຢ່າງໃນຈິດໃນໃຈເຮົາພຸ້ນແຫຼະ. ຂອບມົກຂອບໃຈພໍ່ແມ່ອ້າຍເອື້ອຍນ້ອງທີ່ຊຸດຊ່ວຍເງິນ ເຮົາກໍຊິໄດ້ເງິນອັນພໍ່ແມ່ອ້າຍເອື້ອຍນ້ອງກິນທານນຳຫັ້ນແຫຼະ ເກັບທ້ອນໂຮມໄປເຮັດໃຫ້ເພິ່ນ ໃຫ້ມັນໄດ້ສົມຈິດສົມໃຈເຮົານີ້ແຫຼະ ເຮົາຢາກເຮັດຫັ້ນນະ ບໍ່ມີເງິນກໍຈັ່ງວ່າ ໂອ້ຍ ພໍ່ແມ່ອ້າຍເອື້ອຍນ້ອງຊຸດຊ່ວຍຈົນໄດ້ກອງບຸນເປັນກອງ. ຂອບມົກຂອບໃຈຫຼາຍເດີ ມື້ວັນສຸກນີ້ເຮົາຊິຕັ້ງກອງບຸນ ວັນສຸກວັນທີ 24 ວັນສຸກວັນທີ 24 ເຮົາຊິຕັ້ງກອງບຸນໃຫ້ພໍ່ຕູ້ພໍ່ ແລະ ວັນເສົາວັນທີ 25 ລະຊິເປັນມື້ໃສ່ບາດຄູບາຫັ້ນ 10 ກວ່າອົງຫັ້ນນະ ເພິ່ນຊິສັດທາ ໂອ້ ມີແຕ່ຄູບາໃຫຍ່ໆໄດ໋ ມີແຕ່ລະດັບພະອາຈານພຸ້ນ ເພິ່ນມາໃຫ້ບຸນພໍ່ຕູ້ພໍ່ ພໍ່ຕູ້ພໍ່ກໍເຄີຍໄປວັດໄປວາ ໄປສ້າງໄປສາ ໄປທ້ອນໄປໂຮມບຸນໄວ້ ບັດເພິ່ນໄປບັດນີ້ ໂອ້ຍ ພະອາຈານນັ້ນໃຫຍ່ ເພິ່ນກໍຊິມາໃຫ້ບຸນພໍ່ຕູ້ພໍ່ ເພິ່ນວ່າ ໃຫ້ເພິ່ນໄປເກີດບໍ່ດີເທິງສຸກ ບໍ່ໃຫ້ຫ່ວງໃຫ້ໃຍ ຜູ້ຢູ່ກໍຢູ່ໄປ ພະອາຈານວ່າ ໂລກນີ້ມັນເປັນຂອງບໍ່ທ່ຽງ ໂລກແບບອັນນີ້ ເພິ່ນມາ ໃຫ້ມາຄົບກັນຊົ່ວຄາວ ເພິ່ນວ່າ ຄົບກັນແລ້ວກໍຈາກໄປ ເພິ່ນວ່າ ບໍ່ແນ່ນອນ ບໍ່ຈີລັງ ເພິ່ນວ່າ ເຮົາກໍພະຍາຍາມເນາະ ເດ້ ເຮົາກໍລົງເພນໃຫ້ເພິ່ນທຸກມື້ ແຕ່ງພາເຂົ້າໃຫ້ເພິ່ນ ລົງເພນ ແຕ່ງພາເຂົ້າ ໜ້າຮູບເພິ່ນ ໃຕ້ທູບໃຕ້ທຽນ ປະຕິບັດຄືແນວນີ້ແຫຼະເນາະ ເຮົາກໍເຮັດຈົນສຸດໃຈ ເຮັດຄືໃຈເຮົາຢາກເຮັດແຫຼະ ຄິດໄດ້ເຮົາກໍເຮັດ. ກິນເຂົ້າແລງກໍໄດ້ ອັນນີ້ກໍ ມື້ນີ້ກໍແລງວັນຄານແຫຼະພໍ່ເອີຍ ນີ້ ຂໍເລົ່າບຸນພໍ່ແມ່ອ້າຍເອື້ອຍນ້ອງ FC ເດີ ຮ່ວມບຸນນຳພໍ່ຕູ້ພໍ່ ມື້ວັນສຸກເປັນມື້ຕັ້ງບຸນ ວັນສຸກວັນທີ 24 ວັນທີ 25 ຕອນເຊົ້າລະໃສ່ບາດ ວັນເສົາຕອນເຊົ້າວັນທີ 25 ໃສ່ບາດເດີ ເພື່ອອຸທິດເຖິງດວງວິນຍານພໍ່ຕູ້ພໍ່ ໃຫ້ເພິ່ນໄປເກີດດີເທິງສຸກ ບໍ່ໃຫ້ເພິ່ນຫ່ວງເພິ່ນໃຍ ໃຫ້ເພິ່ນສົ່ງບຸນສົ່ງຄຸນໃຫ້ພີ່ໃຫ້ນ້ອງໃຫ້ລູກໃຫ້ຫຼານ ເບິດທຸກຜູ້ທຸກຄົນ FC ຫຼາຍໆປະເທດ ຂອບມົກຂອບໃຈຫຼາຍ ສາທຸບຸນຄຸນເນາະ. ອັນນີ້ແຫຼະເພິ່ນເວົ້າ ເງິນຄຳຫາໄດ້ ນ້ຳໃຈຫາຍາກ ຈະແມ່ນນ້ຳໃຈພໍ່ແມ່ອ້າຍເອື້ອຍນ້ອງ FC ຫຼາຍໆປະເທດເນາະ. ນີ້ແຫຼະເພິ່ນວ່າຄົນລາວເຮົາບໍ່ຖິ້ມກັນ ຢູ່ໃສເປັນຫຍັງກໍເບິ່ງກັນ ຜູ້ຫ້າຜູ້ສິບເບິ່ງແຍງກັນ ຊິຢູ່ຫຼືຊິໄປກໍຍັງບໍ່ຖິ້ມບໍ່ປະ. ໂອ້ ສາທຸແລ້ວ ບຸນຄຸນເອື້ອຍອ້າຍເບິດທຸກຜູ້ທຸກຄົນ ເບິ່ງໃຫ້ແຍງເອົາເດີ ກິນເຂົ້ານຳພໍ່ຕູ້ພໍ່ ຂອບມົກຂອບໃຈຫຼາຍໆ. ນີ້ກໍເປັນມື້ທີຫ້າຂອງທີ່ການພໍ່ຕູ້ພໍ່ຈາກໄປ.